ກົ່າແກ່ເນາະ ຜູ້ໃຫຍ່ໃຈດີເພິ່ນໄດ້ເອົາໄຟຟ້າເຂົ້າໂຮງຮຽນບ້ານບຸນຊຽງເດ້ ຄືວ່າເລີ່ມຕົ້ນເນາະ ມື້ນີ້ນະ ເປັນມື້ເລີ່ມຕົ້ນ. ແມ່ນ. ຄືວ່າດຶງສາຍໄຟຟ້າ ສາຍໄຟເຂົ້າແລ້ວ. ໜຶ່ງເຂົ້າ ຄືວ່າໂຮງຮຽນນີ້ຄືວ່າຮອດແລ້ວເນາະ. ແມ່ນ. ມາເຂົ້ານຳກັນນະ ພູກໍໄດ້. ຄືວ່າກຳລັງເລີ່ມຕົ້ນມື້ນີ້ ຄືວ່າເປັນມູນຄ່າຍາວນີ້ ຄືວ່າ 800 ປາຍແມັດ. ໂຮງຮຽນນີ້ເປັນໄລຍະຍາວເນາະ. 800 ປາຍ. 832 ແມັດຫວາ? ແມ່ນ. ໂອ້. ເລີ່ມຕົ້ນ ເລີ່ມຕົ້ນ. ມາລະ ມາ. ໄກສົມຄວນເລີຍເນາະ. ແມ່ນ. ຂອບໃຈເດີ ຂອບໃຈເນາະ ຜູ້ໃຫຍ່ໃຈດີ ມາເບິ່ງມາແຍງໂຮງຮຽນໃຫ້ເຮົາເນາະ ເປັນໂຮງຮຽນທີ່ຫ່າງໄກບ້ານໜ້ອຍໜຶ່ງ. ມາແລ້ວເນາະ. ແລ້ວໄຟຟ້າກໍ ມັນມີປ່າມັນຕົ້ນ. ປ່າມັນຕົ້ນບໍ່ທັນໄດ້ງັດເທື່ອເນາະ. ມັນຕົ້ນເຂົ້າລັດຢູ່ນີ້ເນາະ. ແຕ່ມັນຕົ້ນໃນຄູເຮົານີ້ແຫຼະ. ເນີ ມັນຕົ້ນໃນຄູກ່ອນເນີ. ແຕ່ຫ້ອງນ້ຳລາວບໍ່ໄດ້ງັດເທື່ອ. ອໍ. ສ້າງແຜນເນາະ ສ້າງແຜນ. ສ້າງແຜນ. ໄດ້ນຳ ສ້າງຫ້ອງນ້ຳ. ເອົາແລ້ວຢູ່ດອກມື້ນີ້. ອັນນີ້ແມ່ນຕົ້ນທີໜຶ່ງເນາະ. ແມ່ນ. ສ້າງໂຮງຮຽນມາເປັນຕົ້ນທີໜຶ່ງນີ້ນະ. ສຳເລັດ 100% ລະ ຕົ້ນທີໜຶ່ງ. ເປັນຕົ້ນທີໜຶ່ງ. ໂອ້ ໄດ້ເຄິ່ງທາງແລ້ວ ໄດ້ເຄິ່ງທາງແລ້ວ. ເນາະ ເພິ່ນເດ້ເນາະ ດ່ວນເດ້ ຕົ້ນໄມ້ກໍບໍ່ທັນໄດ້ຕັດນີ້. ຝົນກໍຕົກແດ່ເນາະ ຜູ້ເພິ່ນກໍມາສວຍແດ່. ແມ່ນ. ໂອ້ ຈຸດນີ້ນີ້ມັນຕົ້ນທີສອງ. ຕົ້ນທີສອງຫວາ? ໄດ້ຈັກຕົ້ນລະນີ້ນະ? ລວມ 11 ຕົ້ນ. 11 ຕົ້ນ. ຊອກຄົນນີ້ເລີຍ. ສົມຄວນແຫຼະເນາະ 11 ຕົ້ນກໍໄດ້ເນາະ. ຟັງກັບນີ້ເດີ. ຊ່າງໄຟເພິ່ນກຳລັງເດີນສາຍເດີ ລົງມາເດີ. ຊ່າງໄຟກຳລັງຂຶ້ນເສົາ. ອ້າຍໄປເດີ ມັນເກາະຢູ່ຫັ້ນເດີ. ແມ່ນຊ່າງເຂົາຢູ່ພຸ້ນເນາະ. ຫວາ? ບໍ່ຍັງເນາະ ເຂົາເຕາະກໍໄດ້ ເຂົາກໍບໍ່ເຮັດຈິງເນາະ. ເອົາຈັກໜ່ອຍນະ. ເຈົ້ານາຍຊ່າງນີ້ ໂອ້ຍ ເກັ່ງໆໆໆ ນາຍຊ່າງນີ້ນະ. ໂອ້ຍ ຊິຂ້າມເອົາລູກຜູ້ສູງອະ. ເອົາຕົວນີ້ ເອົາ ເອົາຕົວນີ້ ເອົາ ນີ້. ອ້າຍ ຂາຕູດນີ້ ຕົວນີ້ ຕົວຍາວເດ້. ດຽວໆ ຂາຕູດນີ້ ດຽວ ຂໍທາງນີ້ກ່ອນ. ບໍ່ ຄົນລະດຶງ. ບໍ່ລະ. ມັນສູງເກີນ ມັນສູງກວ່ານັ້ນ ເຂົາຈະຕັດມັນຈະຍາວລົງ. ມື້ນີ້.